ຄົນຫຼາຍໃຈເວົ້າວ່າ player. ຟັງເວົ້າຄືນ player. ກິກ ຫຼືວ່າເປັນກິກ ເຮົາເວົ້າວ່າ friend with benefits, friend with benefits. ຊູ້ຮັກ secret lover, secret lover. ເມຍເກົ່າເວົ້າວ່າ ex wife. ຟັງເວົ້າຄືນ ex wife. ຜູ້ບ່າວເກົ່າ ຫຼືວ່າແຟນເກົ່າເວົ້າວ່າ ex boyfriend. ຟັງເວົ້າຄືນ ex boyfriend. ຜົວເກົ່າ ex husband, ex husband. ເມຍນ້ອຍ ອ່ານວ່າ mistress. ຟັງເວົ້າຄືນ mistress. ດີຕໍ່ໃຈເວົ້າວ່າ good for the soul, good for the soul. ຂ້ອຍຫງຸດຫງິດມື້ນີ້ ເວົ້າວ່າ I am cranky today, I am cranky today. ຂ້ອຍຖ້າບໍ່ໄຫວແລ້ວ ເວົ້າວ່າ I can't wait any longer, I can't wait any longer. ຂ້ອຍທົນກັບພຶດຕິກຳຂອງເຈົ້າບໍ່ໄດ້ແລ້ວ ເວົ້າວ່າ I can't stand your behavior, I cannot ຫຼືວ່າ I can't stand your behavior. ຂ້ອຍເຮັດວຽກພາຍໃຕ້ແຮງກົດດັນ ຫຼືວ່າຂ້ອຍເຮັດວຽກພາຍໃຕ້ຄວາມກົດດັນ ເຮົາເວົ້າວ່າ I work well under pressure. ຟັງເວົ້າຄືນ I work well under pressure. ແປັບໜຶ່ງ ດຽວມາ Be right back, be right back. ເລືອກສິ່ງທີ່ດີຕໍ່ສຸຂະພາບ ເວົ້າວ່າ Make healthy choice, make healthy choice. ເປັນມິດຕໍ່ສິ່ງແວດລ້ອມ ເວົ້າວ່າ environmentally friendly, environmentally friendly. ເຮັດໃຫ້ໄດ້ຕາມທີ່ເວົ້າເດີ້ Do as you say. ຟັງເວົ້າຄືນ Do as you say. ເຈົ້າຊິເອົາຫຍັງບໍ່? Do you want me to get you anything? Do you want me to get you anything? ບໍ່ແມ່ນຂອງຫຼິ້ນ ເວົ້າວ່າ I'm not your toy ຫຼືວ່າ I am not your toy. ຂໍ້ອ້າງ An excuse, an excuse. ພຽງແຄ່ເພື່ອນ ຫຼືວ່າພຽງເພື່ອນ ເວົ້າວ່າ just friend. ຟັງເວົ້າຄືນ just friend. ຢ່າຢ້ານຄວາມເຫງົາ ຫຼືວ່າຢ່າຢ້ານກົວຕໍ່ຄວາມເຫງົາ ເວົ້າວ່າ Don't be afraid of loneliness. ຟັງເວົ້າຄືນ Don't be afraid of loneliness. ຂໍຖາມແດ່ໄດ້ບໍ່ ເວົ້າວ່າ Can I ask something? Can I ask something? ເກັບມັນເອົາໄວ້ Keep it, keep it. ຖ່ານໄຟເກົ່າ ເວົ້າວ່າ An old flame, an old flame. ຮັກຄືເກົ່າ Love you as usual, love you as usual. ຊິຖ້າເບິ່ງ Wait and see, wait and see. ຍ້ອນນ້ອງໃຈງ່າຍ Because I am easy, because I am easy. ອະດີດທີ່ເຄີຍພັງ ພາສາອັງກິດເວົ້າວ່າ I used to ruin my life, I used to ruin my life. ຄຳແພງ Loved one, loved one. ເມຍຊົ່ວຄາວ ຫຼືວ່າເມຍຍັງບໍ່ໄດ້ແຕ່ງ A temporary wife, a temporary wife. ຜູ້ສາວຂີ້ເຫຼົ້າ A drunk girl, a drunk girl. ຢາກເກັບເຈົ້າໄວ້ທັງສອງຄົນ I want to keep both of you, I want to keep both of you. ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼື ຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ຮູບວິດີໂອນີ້ໄດ້. ສຸດທ້າຍນີ້ກໍຂໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຂອບໃຈສຳລັບການຕິດຕາມ.